ສະບາຍດີເນາະ, ມື້ນີ້ຈະໃຫ້ຂໍ້ມູນກ່ຽວກັບເລື່ອງລິດສະດວງເນາະ. ການທີ່ເປັນພະຍາດລິດສະດວງນີ້ນະ ມັນອັນຕະລາຍທີ່ສຸດເນາະ, ບາງຄົນກໍບໍ່ຄ່ອຍໃສ່ໃຈເນາະ, ແຕ່ຖ້າເຮົາປ່ອຍໄປເນຍ ມັນຈະມີໂອກາດໃນການເປັນມະເຮັງລຳໄສ້ແກ່, ເຊິ່ງຖ້າເປັນແລ້ວມັນຈະດູແລຍາກເນາະ. ເພາະລິດສະດວງເນຍ ຜູ້ໃດທີ່ມີອາການຢ່າງເຊັ່ນ ຖ່າຍຍາກເນາະ, ຖ່າຍຍາກ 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 ແລ້ວມັນຈະອອກຕິ່ງເນຍ ອອກຕິ່ງທາງ ບາງຄົນກໍອອກທາງໃນ ເຮົາເອີ້ນວ່າລິດສະດວງໃນ, ບາງຄົນກໍອອກທາງນອກ ເອີ້ນລິດສະດວງນອກ. ແຕ່ບາງຄົນພັດບໍ່ແມ່ນວ່າຖ່າຍຍາກ, ຢູ່ໆກະຖ່າຍແລ້ວອອກເລືອດ ຖ່າຍແລ້ວອອກເລືອດ. ຜູ້ທີ່ປ່ອຍແລ້ວຕົວເອງຖ່າຍອອກເລືອດ ອັນນີ້ສ່ຽງໃນການເປັນມະເຮັງໄວທີ່ສຸດ, ເພາະລຳໄສ້ແກ່ເຮົາມັນຂາດແລ້ວ, ມັນຖືກທຳລາຍຈາກທີ່ເຮົາເຄີຍມີບັນຫາເລື່ອງຖ່າຍຍາກເນາະ. ສະນັ້ນ ຖ້າຜູ້ໃດທີ່ມີອາການແບບນີ້ ເຊິ່ງເຮົາມີຜະລິດຕະພັນທີ່ດີເນາະ, ເຊິ່ງສະກັດມາຈາກສານເຊຊາມິນ ເອີຍ ຈາກງາດຳ ງາຂາວ ງາມ່ອນ ພວກນີ້ມັນເປັນນ້ຳມັນງາ. ນ້ຳມັນງາເນຍເປັນຫຍັງມັນຄືຊ່ອຍພະຍາດນີ້ໄດ້ດີ? ເພາະວ່າມັນມີຕົວທີ່ຊ່ອຍເຮັດໃຫ້ເສັ້ນເລືອດຢູ່ໃນຜະໜັງລຳໄສ້ແກ່ຂອງເຮົາເນຍບໍ່ຕຶງເນາະ. ທີ່ສຳຄັນກໍຄືມັນມີສານທານິນ, ສານທານິນເນຍມັນຈະໄປສະໝານບາດແຜທີ່ມັນບາດ ທີ່ມັນອອກເລືອດ. ແລ້ວອີກມີຕົວໜຶ່ງກໍຄື ແອັບໂປເລີບດຣິງ ຕົວນີ້ເນຍຈະເປັນຕົວທີ່ຊ່ອຍເຮັດໃຫ້ອາຈົມທີ່ມັນຕິດກັບຜະໜັງລຳໄສ້ເຮົາແຂງມາຫຼາຍປີ ຫຼື ມາຫຼາຍເດືອນເນຍ ສາມາດອອກ ຫຼຸດອອກ, ເພາະໜ້າທີ່ຂອງມັນມີໜ້າທີ່ໃນການຄືຫົວສະຫວ່ານ ເຈາະໄປທີ່ຂ້າງໃນຂອງຂີ້ທີ່ມັນຕິດກັບຜະໜັງລຳໄສ້ແກ່ ແລ້ວມັນກໍມ້ວນຕົວໂດຍການທີ່ດຶງເອົານ້ຳທີ່ເຮົາກິນເຂົ້າໄປ ເຮັດໃຫ້ຂີ້ຫັ້ນກາຍເປັນ ເຂົາເອີ້ນວ່າພອງຕົວຂຶ້ນ ແລ້ວກໍຫຼຸດອອກຈາກຜະໜັງລຳໄສ້. ສະນັ້ນ ຖ້າຜູ້ໃດທີ່ມີບັນຫາແບບນີ້ ກິນສອງຢ່າງເນຍ ກໍຄືມັນຈະເຮັດໃຫ້ເຮົາເນຍອາການດີໄວທີ່ສຸດ ແລະ ທີ່ສຳຄັນ ຖ້າດີແລ້ວກໍຄືຈະດີເລີຍ ໂດຍທີ່ຈະບໍ່ກັບຄືນ, ເພາະວ່າໂຄຣໂມໂຊມຂອງຜະໜັງລຳໄສ້ແກ່ເຮົາທີ່ມັນຖືກທຳລາຍ ມັນຈະສ້າງໂດຍທີ່ເອນຊາຍເທໂລເມຍ ເທໂລເມຣາສ ແລະ ເອນຊາຍ SOD, SOD ກັບເອນຊາຍເທໂລເມຣາສ ໂຕນີ້ຈະເປັນໂຕສ້າງໂຄຣໂມໂຊມເຮົາໄດ້ດີ. ສະນັ້ນ ຜູ້ໃດທີ່ມີບັນຫາແບບນີ້ ທີ່ເວົ້າແນວນີ້ ຖ້າບາງຄົນບໍ່ທັນມີກໍຢ່າ ແຕ່ມີອາການເລີ່ມແບບຖ່າຍຍາກ ຫຼືວ່າຖ່າຍອອກເລືອດ ຮີບດູແລກ່ອນທີ່ມັນຈະເປັນມະເຮັງເນາະ. ສຳລັບຄລິບນີ້ ຝາກໃຫ້ຄົນທີ່ຮັກຕົວເອງ ເລື່ອງກ່ຽວກັບຮັກສາກະເພາະ ກະເພາະກໍໄດ້ ແຕ່ຫຼັກໆຄືເລື່ອງລິດສະດວງນັ້ນເອງເນາະ. ຖ້າຜູ້ໃດສົນໃຈກໍຕິດຕໍ່ເບີທີ່ໂທມານີ້ເນາະ. ສຳລັບມື້ນີ້ ສະບາຍດີ.